ທ່ານທີ່ໄດ້ເສຍສະຫຼະເວລາອັນມີຄ່າ ມາຮ່ວມມ່ວນຊື່ນໃນງານບຸນປີໃໝ່ ສະເຫຼີມສະຫຼອງປີໃໝ່ລາວ ໃນງານ ໃນວັດລາວເທບນິມິດໃນຄ່ຳຄືນວັນນີ້. ເຖິງວ່າເຮົາຈະເຮັດມື້ວັນສຸກ ເຖິງວ່າຟ້າຝົນຍາມມື້ເຊົ້ານີ້ຈະລິນເລັກໆນ້ອຍໆ ເພິ່ນກໍມາສົງພະສົງເຈົ້ານຳເຮົາເນາະ ຂອບຄຸນຫຼາຍໆ ກໍບໍ່ເປັນຫຍັງ. ຂອບໃຈຄະນະກຳມະການອົງການຈັດຕັ້ງຕ່າງໆ ທີ່ເສຍສະຫຼະອັນມີຄ່າມາຮ່ວມໃນງານໃນຄ່ຳຄືນວັນນີ້. ຂ້າພະເຈົ້າເອງກໍບໍ່ມີຫຍັງຫຼາຍ ມີແຕ່ຢາກຂໍອວຍໄຊໃຫ້ພອນແກ່ພີ່ນ້ອງໝົດທຸກໆທ່ານທີ່ຢູ່ໃກ້ ແລະ ຢູ່ໄກ ໃຫ້ຊາບທົ່ວເຖິງກັນວ່າ ຟ້າໃໝ່ປີໃໝ່ນີ້ ຂໍໃຫ້ທຸກໆທ່ານຈົ່ງມີແຕ່ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ, ຂໍໃຫ້ມີອາຍຸວັນນະສຸຂະພະລະ ໃຫ້ລ່ຳລວຍໝົດທຸກຄົນ. ຂອບອົກຂອບໃຈຫຼາຍໆ. ກ່ອນນີ້ພວກເຮົາຈະຕາມທີ່ເຮົາເຄີຍເຮັດຜ່ານມາ, ຫຼັງຈາກນີ້ແລ້ວເຮົາຊິມີດົນຕີຟ້ອນລຳວົງສະຫຼອງປີໃໝ່ນຳກັນອີກຄັ້ງໜຶ່ງເນາະ, ແລ້ວເຮົາກໍຊິລົງໄປ ແລ້ວກໍຊິມີລາຍການແນວອື່ນຂຶ້ນມາປະກອບສ່ວນອີກ ຈົນວ່າຮອດ 10 ໂມງພຸ້ນລະພີ່ນ້ອງ. ອົດໃຈໄວ້ ຖ້າທ່ານຜູ້ໃດຄິດວ່າລູກຫຼານຂອງທ່ານມາປະກວດນາງສັງຂານໃນຄ່ຳຄືນວັນນີ້ ຢາກຊື້ບັດຊື້ຕິເກັດ ຫຼືວ່າຊື້ບາລຸ້ນດອກໄມ້ ກໍຈັບຈອງເຊີນໄດ້ ເພາະວ່າທາງວັດເຮົາບໍລິການເປັນຢ່າງຍິ່ງ. ເອົາ ຂໍເຊີນດົນຕີເລີ່ມໄດ້. ຂໍເຊີນຄະນະກຳມະການຂຶ້ນມາມ່ວນຊື່ນກັນເນາະ, ມາຮ່ວມຟ້ອນລຳວົງສະຫຼອງປີໃໝ່ນຳກັນ. ຂໍເຊີນທຸກທ່ານ, ຖ້າທ່ານຜູ້ໃດຢາກ